ທ້າຍເດືອນກັນຍາປີ 2025 ນີ້, ກອງບັນຊາການທະຫານແຂວງໄຊຍະບູລີ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ກະຊວງປ້ອງກັນປະເທດ ຢູ່ທີ່ສະໂມສອນຂອງກົມກອງ, ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ປະລິນຍາເອກ ບຸນຍອງ ດວງດີ ເລຂາຄະນະພັກ ຫົວໜ້າການທະຫານ ກອງບັນຊາການທະຫານແຂວງໄຊຍະບູລີ, ມີຄະນະພັກກອງບັນຊາການ, ຄະນະພັກຄະນະບັນຊາອົງການຫ້າຫ້ອງ, ກອງບັນຊາການທະຫານເມືອງ, ກອງພັນນ້ອຍ, ກອງຮ້ອຍເອກະລາດ, ໂຮງຮຽນ, ໂຮງໝໍ, ພະແນກການ, ອົງການກອງຮ້ອຍທະຫານຊາຍແດນ, ຕະຫຼອດຮອດພະນັກງານຫຼັກແຫຼ່ງເຂົ້າຮ່ວມ. ສະຫາຍພັນເອກ ບຸນພົບ ວິໄລສັກ ຮອງເລຂາຄະນະພັກ ຮັກສາການຫົວໜ້າການເມືອງ ກອງບັນຊາການທະຫານແຂວງໄຊຍະບູລີ ໄດ້ເຜີຍແຜ່ບົດລາຍງານການເມືອງທັງສອງພາກ ກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດ ໄດ້ດຳເນີນໃນວັນທີ 7 ຫາວັນທີ 8 ເດືອນສິງຫາ ປີ 2025 ເຊິ່ງກອງປະຊຸມຄັ້ງນີ້ໄດ້ຍົກໃຫ້ເຫັນບົດບາດໃນການນຳພາຊີ້ນຳ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 5 ຂອງອົງຄະນະພັກກະຊວງປ້ອງກັນປະເທດໃນໄລຍະ 5 ປີຜ່ານມາ. ກອງປະຊຸມໃຫຍ່ຄັ້ງນີ້ມີຜູ້ແທນເຂົ້າຮ່ວມທັງໝົດ 230 ສະຫາຍ ທີ່ເປັນຕົວແທນໃຫ້ສະມາຊິກພັກກຳລັງຫຼວງ 43,686 ສະຫາຍ, ມີແຂກຖືກເຊີນເຂົ້າຮ່ວມ 47 ສະຫາຍ. ກອງປະຊຸມໄດ້ດຳເນີນໄປດ້ວຍຄວາມເປັນເອກະພາບປະຊາທິປະໄຕ ແລະ ຄວາມຮັບຜິດຊອບການເມືອງສູງ, ເຊິ່ງການດຳເນີນກອງປະຊຸມບັນດາສະຫາຍຜູ້ແທນໄດ້ພ້ອມກັນຄົ້ນຄວ້າ ຕົກລົງຫຼາຍບັນຫາທີ່ສຳຄັນຂອງກະຊວງປ້ອງກັນປະເທດ ດ້ວຍຄວາມເປັນເອກະພາບສູງ. ພ້ອມນັ້ນຍັງໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກກະຊວງປ້ອງກັນປະເທດສະໄໝທີ 6 ຈຳນວນ 35 ສະຫາຍ, ຍິງສອງສະຫາຍ ແລະ ຮັບຮອງເອົາຄະນະປະຈຳພັກຈຳນວນ 11 ສະຫາຍ, ຮັບຮອງເລຂາ, ຮອງເລຂາ ແລະ ປະທານ, ຮອງປະທານກວດກາພັກ. ກອງປະຊຸມໄດ້ສິ້ນສຸດລົງດ້ວຍຜົນສຳເລັດອັນຈົບງາມ. ໂອກາດດັ່ງກ່າວນີ້, ກອງບັນຊາການທະຫານແຂວງໄຊຍະບູລີ ຍັງໄດ້ປະກາດເລື່ອນຊັ້ນໃຫ້ນາຍທະຫານແນວນີ້: ເລື່ອນຊັ້ນຮ້ອຍເອກຂຶ້ນພັນຕີຈຳນວນ 113 ສະຫາຍ, ຮ້ອຍໂທຂຶ້ນຮ້ອຍເອກຈຳນວນ 113 ສະຫາຍ, ຮ້ອຍຕີຂຶ້ນຮ້ອຍໂທ 18 ສະຫາຍ. ຈາກນັ້ນຄະນະພັກຄະນະບັນຊາກໍໄດ້ຜັດປ່ຽນກັນຂຶ້ນປະດັບຊັ້ນແຕ່ລະປະເພດຢ່າງສົມກຽດ. ຕອນທ້າຍ ສະຫາຍພົນຈັດຕະວາ ປະລິນຍາເອກ ບຸນຍອງ ດວງດີ ປະທານກອງປະຊຸມ ຍັງໄດ້ມີຄຳເຫັນໂອ້ລົມຫຼາຍບັນຫາທີ່ສຳຄັນ ແລະ ຕີລາຄາສູງຕໍ່ຜົນສຳເລັດໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ກໍຄືການນຳພາຊີ້ນຳຂອງຄະນະພັກກະຊວງປ້ອງກັນປະເທດ ໃນການປັບປຸງກໍ່ສ້າງກອງທັບໃຫ້ເຕີບໃຫຍ່ເຂັ້ມແຂງ, ພ້ອມທັງເນັ້ນໜັກໃຫ້ຄະນະພັກຄະນະບັນຊາແຕ່ລະຂັ້ນ ສືບຕໍ່ສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານມີແນວຄິດການເມືອງໜັກແໜ້ນ, ພ້ອມທັງນຳເອົາເນື້ອໃນທີ່ເຊື່ອມຊຶມໃນຄັ້ງນີ້ ໄປຈັດຕັ້ງປະຕິບັດໃຫ້ກາຍເປັນຮູບປະທຳຕົວຈິງ, ເຮັດໃຫ້ສະມາຊິກພັກ, ພະນັກງານຂອງຕົນໄດ້ຮັບຮູ້ຢ່າງທົ່ວເຖິງ. ຕໍ່ຜູ້ທີ່ໄດ້ຮັບການເລື່ອນຊັ້ນໃໝ່ ຕ້ອງຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ໜັກແໜ້ນ, ເປັນແບບຢ່າງນຳໜ້າທີ່ດີຂອງກອງທັບ.